ສະບາຍດີທຸກຄົນ ອັນນີ້ເພື່ອນໆ FC ອັນນີ້ບາງຄົນເຂົາເຈົ້າກໍເອີ້ນດອກພຸດເນາະ ແຕ່ບາງຄົນເຂົາເຈົ້າກໍຈະຊິເອີ້ນດອກອີ່ຫຍັງບຸ ພຸດ ດອກພຸດໃຫຍ່ເນາະ ນີ້ເນາະ ດອກພຸດໃຫຍ່ ແນວໃຫຍ່ເນາະ ມັນກະກຳລັງເປັນດອກເນາະ ກຳລັງເປັນດອກ ໃນເມື່ອຕອນທີ່ວ່າມັນກຳລັງດອກຈັ່ງຊີ້ ເຮົາກໍເດັດເນາະ ເດັດແບບນີ້ ແລ້ວເຮົາກໍຈະໄດ້ໃຊ້ດົນເນາະ ຖ້າວ່າເຮົາເດັດເປັນພວງນີ້ ມັນກໍຈະດັບໄປເນາະ ແຕ່ວ່າມັນກໍຈະປົ່ງໃໝ່ຢູ່ ອັນນີ້ເຮົາເດັດເອົາແຕ່ດອກນີ້ໄປບູຊາເນາະທຸກຄົນ ການທີ່ເຮົາປູກໄວ້ ເຮົາກໍພໍໄດ້ບູຊາເນາະທຸກຄົນ ພໍໄດ້ເອົາໄວ້ບູຊາ ໄຫວ້ພະເນາະ ໄວ້ບູຊາ ໄຫວ້ພະສວດມົນຢູ່ໃນບ້ານໃນເຮືອນເນາະ ການທີ່ເຮົາທຳບຸນເນາະທຸກຄົນ ການທີ່ເຮົາທຳບຸນນີ້ ເຮົາທຳໄດ້ຢູ່ທຸກບ່ອນເນາະ ເຮົາຢູ່ໃນເຮືອນ ເຮົາກໍທຳໄດ້ ເຮົາກໍເຮັດໄດ້ເນາະ ບໍ່ຖ້າແຕ່ວ່າໄປໄຫວ້ພະສວດມົນຢູ່ວັດຢ່າງດຽວ ບາງເທື່ອເຮົາກໍບໍ່ທັນເນາະ ບາງເທື່ອເຮົາກໍບໍ່ທັນໄປວັດ ໄປໄຫວ້ພະສວດມົນຢູ່ວັດ ເຮົາບໍ່ທັນ ເຮົາບໍ່ສະດວກ ເຮົາກໍໄຫວ້ຢູ່ເຮືອນກໍໄດ້ເນາະ ເຮົາປູກດອກໄມ້ໄວ້ ປູກດອກໄມ້ໄວ້ ແລ້ວເຮົາກໍແລ້ວວຽກແລ້ວງານ ແລ້ວເຮົາຢາກໄຫວ້ພະ ເຮົາກໍໄຫວ້ເນາະ ອາບນ້ຳອາບໃນ ນີ້ກໍໄດ້ດອກໄມ້ປະມານນີ້ເນາະ ຕອນນີ້ກໍໃກ້ຈະຄ່ຳແລ້ວເນາະ ຕາເວັນຕົກດິນແລ້ວ ບໍ່ເຫັນແສງຕາເວັນແລ້ວເນາະ ກໍຫົນທາງ.